ພາບມາຮອດຈອດເຖິງວັນງານແຕ່ງຂອງນ້ອງ ວ້າຍ ພີ່ນ້ອງເນາະ. ໂດຍ ເຈົ້າ ສະບາຍດີເນາະ. ຕັດພາບມາກໍມາພົບກັບພໍ່ກັບສາວແຊ ແມ່ນ້ອງຊາຣາ ພີ່ນ້ອງເນາະ. ຊາຣາບໍ່ໄດ້ມາບໍ່? ບໍ່ມາ ເປັນໄຂ້ ໄຂ້ເຊົາຢູ່. ໂອ້ໂຫ ເຈົ້າສາວຢູ່ພຸ້ນເນາະ. ທາງແມ່ເຈົ້າສາວ ເຈົ້າສາວ ໂອ້ຍ ຍິ້ມທັງວັນຢູ່ພີ່ນ້ອງເອີຍ. ເຈົ້າບ່າວ ເຈົ້າບ່າວເດ້ຊັ້ນ ບ່າວເດ້ຊັ້ນ. ສະບາຍດີຫຼ້າ. ເຈົ້າສາວ ສະບາຍດີ ສະບາຍດີ ສະບາຍດີເນາະ. ໂອ້ ເພິ່ນໃສ່ເຕັມຍົດເດ້ມື້ນີ້ພີ່ນ້ອງເອີຍເນາະ. ຍັງບໍ່ຮອດອັນເວລາບໍ່? ເພິ່ນຍັງບໍ່ໄດ້ຜູກບໍ່? ຜູກແຂນ ແຫ່ເຂີຍແຫ່ຫຍັງຮຽບຮ້ອຍເນາະ. ເອີຍ ມາບໍ່ທັນ ມາບໍ່ທັນ ມາບໍ່ທັນແຫ່ເຂີຍຄັບເນາະ. ໂອ້ໂຫ ແລ້ວລະບໍ່? ຍັງ. ເອົ້າ ເອົາໄປ ຊິໄປເຮັດຕອນໃດຊະ? ຍັງ. ເອົາຂຶ້ນມາເທິງ ບໍ່ມີບໍ່? ບໍ່ມີຕູ້ໃຫຍ່ ມີແຕ່ຕູ້ນ້ອຍ. ໂອ້ໂຫ ໂອ້ໂຫ ໂອ້ ແປວ່າອັນແຫ່ເຂີຍມາຫັ້ນນະ ບໍ່ໄດ້ມີບໍ່? ມີແຕ່ຢູ່ນຳກັນເລີຍ. ທາງເຈົ້າບ່າວເຈົ້າສາວ ເຈົ້າບ່າວເພິ່ນຍັງໄປເຮັດອັນຂອງກິນຢູ່ ເນາະ. ເດ້ ຄົນມີຢູ່ເນາະ ຢູ່ເທິງໆເຮືອນລາວເນາະ. ມີຄົນນັ່ງຢູ່ເດ້. ບາດຜູກແຂນຜູກຫຍັງເນາະ? ພໍ່ຕໍ່ແຂນຜູກໃສ? ເຮືອນຫຼັງນີ້ບໍ່? ຂຶ້ນໄປຜູກເຮືອນຫຼັງນັ້ນພີ່ນ້ອງເນາະ ເພາະເຮືອນຫຼັງເກົ່ານັ້ນຂຶ້ນບໍ່ໄດ້ເນາະ. ຂຶ້ນໄດ້ຢູ່ ແຕ່ວ່າຂຶ້ນນ້ອຍໆເນາະ ມັນຮັບນ້ຳໜັກບໍ່ໄຫວເນາະ. ພຸ້ນໆໆ ທາງນ້ອງນ້ຳກັບນ້ອງອັນນັ້ນພຸ້ນເນາະ ນ້ອງຫຼ້ານ້ອຍເນາະ. ນ້ອງນ້ຳ ນ້ອງຫຼ້ານ້ອຍເພິ່ນກໍ ກ່ອນອື່ນກໍກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ ມື້ນີ້ເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເພິ່ງເຄີຍຫຼາຍຄືເກົ່າພີ່ນ້ອງເນາະ. ລວບລັດເລື່ອງລີ້ນແດ່ເດີເນາະພີ່ນ້ອງ. ນີ້ກໍຢູ່ທາງບ້ານສະມູນເນາະ ເປັນງານແຕ່ງຂອງນ້ອງວາຍເນາະ ແລ້ວກະເປັນທາງເຄືອຍາດຂອງນ້ອງຫຼ້ານ້ອຍເນາະ ເປັນທາງເຈົ້າບ່າວກັນພີ່ນ້ອງເນາະ. ທາງນ້ອງຫຼ້ານ້ອຍກັບນ້ອງນ້ຳ ແຕ່ງໂຕພີ່ ເອົາຈຸໄລ ເຮົາເປັນແຂກ ເຮົາໄປເອີ້ນເພິ່ນ ທຳມະດາເພິ່ນຊິເອີ້ນເຮົາ. ຂອງແທ້ນີ້ເນາະ ຂອງແທ້ນີ້ ຂອງແທ້ນີ້. ມາພີ້ ມາພີ້ ໃຫ້ອັນ ເຈົ້າບ່າວເຈົ້າສາວເພິ່ນນັ່ງ. ເຈົ້າສາວກະຍ້ອນຄູ່ນີ້ແຫຼະ. ເດີ ເຈົ້າ ສະບາຍດີ ສະບາຍດີທັງນ້ອງຫຼ້ານ້ອຍ ແລ້ວກະນ້ອງນ້ຳພີ່ນ້ອງເນາະ. ເຊີນນັ່ງ ເຊີນນັ່ງ ເຊີນນັ່ງ. ຕະກູຕະກູ ໂອ້ ໃສ່ໂທນສີດຽວກັນເລີຍເນາະ ມື້ນີ້ເນາະ. ນ້ອງຫາກະມາຮອດ ມາແຕ່ເຊົ້າພຸ້ນບໍ່? ຫາກະມາຄືກັນ. ເມື່ອຄືນນີ້ບໍ່ໄດ້ມາບໍ່? ບໍ່ ເມື່ອຄືນໄປຊ່ອຍວຽກເຂົາຢູ່ບ້ານ. ນຶກວ່າມາພີ້ ຊ່ອຍວຽກຢູ່ທາງຫາດຊາຍພຸ້ນເນາະ. ກໍເປັນທາງຝ່າຍຊາຍເດ້ເນາະ ທາງຫຼ້ານ້ອຍ. ພໍ່ອັນນັ້ນນະ ສ້າງຄູ່ ເອີຍ ບໍ່ແມ່ນ ອີ່ຫຍັງກໍ ໃສ່ເສື້ອຄູ່. ເນາະ ໃສ່ສະ ອັນ ໝູ່ມາຈັກຄົນນີ້? ຈັກໄປໃສຈັກ. ຫຼາຍຄົນຢູ່ບໍ່ມາ? ນ້ອງອັນ ນ້ອງເຮງ ນ້ອງອັນ ຈັນມາຢູ່ບໍ່? ມາ. ເຮີ້ຍ ເຮີ້ຍ ເອີ ເອີ ໄອ້ເວົ້າມີຕູ້ ມີໄດ້ຕູ້ເນາະ. ເອີ ບາດນີ້ພີ່ນ້ອງເອີຍ ມັນກໍເປັນບາງຊ່ວງບາງຕອນເທົ່ານັ້ນແຫຼະບາດນີ້ເນາະ. ເອົ້າ ເບິ່ງປະຖົມມະເລີດບາດນີ້. ເພງແບບອັນນ່າ ເພິ່ນເຮັດເມື່ອກີ້ນີ້ຄືຢູ່ເດ້ ຄືຊິເປັນໄປໄດ້ຢູ່. ເຮົາກໍມາບໍ່ ກິນເຂົ້າແລ້ວບໍ່? ຍັງ. ໂອ້ ບໍ່ທັນກິນເຂົ້າເຊົ້າ. ຜູກແຂນກໍຍັງບໍ່ໄດ້ຜູກເນາະ. ເຮົາສະແດງຂຶ້ນເລີຍເນາະ ກໍຊິໄດ້ບັນທຶກພາບຖ່າຍທຳໃຫ້ພີ່ນ້ອງເບິ່ງເປັນຊ່ວງໆກັນແລ້ວກັນເນາະ ເພາະວ່າທາງອັນບ້ານເພິ່ນເປີດເພງເນາະ ພີ່ນ້ອງເນາະ. ທາງເຮົາກໍລໍຜູກຂໍ້ຕໍ່ແຂນໃຫ້ທາງເຈົ້າບ່າວ ແລ້ວກໍເຈົ້າສາວເພິ່ນເນາະ ຊ່ອຍເລັກໆນ້ອຍໆເນາະ. ເອົາ ພີ່ນ້ອງເອີຍ ຈັກໜ່ອຍລໍຖ້າແປັບໜຶ່ງເນາະ ໃຫ້ທາງນ້ອງຫຼ້ານ້ອຍກັບນ້ອງນ້ຳຟ້ອນລຳວົງໃຫ້ເບິ່ງ. ໂອ້ຍ ຟ້ອນເປັນຢູ່ບໍ່? ຮະ? ເປັນແຕ່ຕືດໆບໍ່? ຍຸກໄວລຸ້ນຍຸກສະໄໝນີ້ ຟ້ອນລຳວົງຊິບໍ່ຢາກໃຫ້ເປັນ ພີ່ນ້ອງເນາະ. ງາມ ພີ່ນ້ອງເບິ່ງເດີ ມີແຕ່ຕືດເພິ່ນວ່າ ພີ່ນ້ອງເນາະ. ເອົ້າ ມາອີກແລ້ວ ພີ່ນ້ອງເອີຍເນາະ. ອັນນີ້ກໍຕົ້ມຊີ້ນເປັນພູດເລີຍເນາະ ເພິ່ນຈະໄປເຮັດລາບເຮັດກ້ອຍ ພີ່ນ້ອງເນາະ. ເປັນ ລວກ ຕົ້ມລວກ ຕົ້ມລວກ ໂດຍເນາະ ໂດຍເນາະ ພູດບັກໃຫຍ່ ພີ່ນ້ອງເອີຍເນາະ. ຊີ້ນງົວແມ່ນບໍ່ພໍ່ນີ້? ງົວ ງົວ ໂດຍເນາະ. ຈັ່ງໃດກະທັງງົວທັງແບ້ ພີ່ນ້ອງເອີຍເນາະ. ຈັ່ງໃດກະຂໍໂທດຂໍອະໄພນຳທ່ານທີ່ບໍ່ກິນເນື້ອສັດເນາະ ພີ່ນ້ອງ. ອັນນີ້ກະເປັນຮີດຄອງທາງບ້ານເພິ່ນຄືກັນເນາະ ທາງບ້ານບ່າວເຜິ້ງກໍມີ ພີ່ນ້ອງເນາະ. ງານແຕ່ງງານດອງນີ້ຕ້ອງມີລາບມີກ້ອຍມີງົວເນາະ ພີ່ນ້ອງ ແຕ່ວ່າແບ້ນີ້ບໍ່ມີເນາະ. ທາງນີ້ກໍເປັນພະແນກຊຳແຫຼະເນາະ ເນາະ ຊຳແຫຼະຢູ່ນີ້ ແລ້ວກໍເຮັດຄານີ້ເລີຍ ພີ່ນ້ອງເນາະ. ອັນນີ້ກໍຈັກແມ່ນຕີນເສົາຜູ້ໃດເນາະ ເປັນໂຕະດີໆໃຫ້ເພິ່ນເລີຍ ພີ່ນ້ອງເນາະ. ໂອ້ ທາງອັນແມ່ນ້ອງສາລາກໍເປັນນ້ອງຂອງແມ່ເຈົ້າສາວ ພີ່ນ້ອງເນາະ. ເຮັດທັງເຮັດທັງລ້າງໄປເລີຍ ພີ່ນ້ອງເນາະ ນີ້ເນາະ. ໂອ້ ໃສ່ອັນເປັນຖ້ວຍໂຟມ ຖ້ວຍພລາສຕິກເນາະ. ແມ່ນ ເປັນລ້າງໄປໃຊ້ຕໍ່ອີກບໍ່ນີ້? ແມ່ນ ລ້າງໃຊ້ຕໍ່ ເນາະ. ໂດຍເນາະ. ເອີຍ ບໍ່ມີເງິນຊື້ຫຼາຍເດ້. ໂດຍເນາະ ບໍ່ວ່າກັນ ພີ່ນ້ອງເນາະ. ຫຼາຍ ຫຼາຍ ໂດຍ. ທາງນັ້ນເພິ່ນຍໍພາເຂົ້າມາອີກແລ້ວ ປົບທາງບ່າວເຜິ້ງກໍໄດ້ເນາະ. ບໍ່ແມ່ນວ່າປົບເດີ ພີ່ນ້ອງເນາະ. ກະມາເກັບພາບບັນຍາກາດໃຫ້ພີ່ໃຫ້ນ້ອງໄດ້ຮັບໄດ້ຊົມອີກ ສະພາບແວດລ້ອມຂ້າງໆ ພີ່ນ້ອງເນາະ. ແຕ່ວ່າມື້ນີ້ບອກໄວ້ເລີຍ ພີ່ນ້ອງເອີຍເນາະ ຫຼາຍຜູ້ຫຼາຍຄົນຄິດຊິບໍ່ບຸນແນ່ນອນ. ນ້ອງແຊງງາມ ພີ່ນ້ອງເອີຍ ນີ້. ໂດຍ ລາວງາມໃດເນາະ. ປົກກະຕິທາງບ່າວເຜິ້ງນີ້ຊິເຫັນທາງອັນແມ່ນ້ອງສາລານີ້ ຊິໃສ່ແຕ່ຊຸດອັນໂມ່ງເນາະ ໂຄກຄອບຫົວຢູ່ເນາະ ທາງສາວແຊເພິ່ນ. ກໍຕ້ອງງານເປັນພິເສດເນາະ ນ້ອງແຊເນາະ. ລາວນີ້ ແມ່ນ້ອງສາລານີ້ເປັນນ້ອງຂອງອັນແມ່ເຈົ້າສາວແມ່ນບໍ່? ແມ່ນ. ໂດຍເນາະ ເປັນນ້ອງຂອງແມ່ເຈົ້າສາວ ພີ່ນ້ອງເນາະ ເປັນຍາດກັນເນາະ. ແລ້ວກໍທາງຝ່າຍເຈົ້າບ່າວນີ້ກໍເປັນຍາດທາງນ້ອງຫຼ້ານ້ອຍອີກ ບາດນີ້ ພີ່ນ້ອງເນາະ. ອ້າຍນ້ອງກັນ. ໂດຍ. ເອົາ ໃຫ້ທາງອັນເຈ້ນ້ອງສາລາເພິ່ນລ້າງຖ້ວຍໄປກ່ອນ ພີ່ນ້ອງເນາະ. ທາງບ່າວເຜິ້ງກໍຊິຂໍອະນຸຍາດໄປເກັບພາບບັນຍາກາດສ່ວນອື່ນໃຫ້ພີ່ໃຫ້ນ້ອງໄດ້ຮັບໄດ້ຊົມອີກ ພີ່ນ້ອງເນາະ. ຕັດພາບມາຝັ່ງນີ້ມີແຕ່ຜູ້ສາວຕຳໝາກພິກບາດນີ້ເນາະ. ອໍ ຕຳໝາກພິກເຮັດຫຍັງນີ້ ຄືຫຼາຍແທ້ນີ້? ໃສ່ອັນກ້ອຍໝູກ້ອຍຫຍັງນີ້ບໍ່? ທາງມານີ້ຍັງບໍ່ເຫັນທາງເຈົ້າບ່າວຢູ່ ເຈົ້າບ່າວຢູ່ໃສ ອັນນ້ອງຫວານ? ເຈົ້າບ່າວຢູ່ບ່ອນເຮືອນສີຂາວ ບ່ອນເສື້ອສີຂາວ. ອໍ ເສື້ອສີຂາວຫັ້ນບໍ່? ໂອ້ ພີ່ນ້ອງເນາະ ຂໍອະນຸຍາດເນາະ ເຈົ້າບ່າວຢູ່ຫັ້ນເນາະ. ເອີຍເນາະ. ອັນນີ້ກໍເປັນທາງອັນໝູ່ຄູ່ຂອງນ້ອງວາຍເນາະ ມາຊ່ອຍງານເນາະ ເນາະ ທີ່ເພິ່ນທີ່ເຮົາ ພີ່ນ້ອງເນາະ ຊ່ອຍໆກັນໄປເນາະ. ຕັດພາບໄປທາງໜ້າ ເຫັນທາງນ້ອງຫຼ້ານ້ອຍ. ໂອ້ຍ ບໍ່ແມ່ນພີ່ນ້ອງເນາະ ຂໍໂທດຂໍອະໄພ. ທາງນ້ອງເຮັງກັບນ້ອງຈັນພີ່ນ້ອງເນາະ. ດຽວຊິເຂົ້າໄປທັກທາຍເພິ່ນກ່ອນພີ່ນ້ອງເນາະ. ເພິ່ນມາແຕ່ບ້ານສະກີພີນພີ່ນ້ອງເນາະ. ມາຈາກທາງບ້ານນ້ອງນ້ຳເພິ່ນພຸ້ນແຫຼະພີ່ນ້ອງເນາະ. ພີ່ນ້ອງເນາະ ຕັດພາບຂຶ້ນມາເບິ່ງທາງອັນເຮືອນຊານຂອງເຈົ້າສາວກ່ອນພີ່ນ້ອງເນາະ ກ່ອນຊິພາພີ່ພານ້ອງໄປຮັບໄປຊົມ ແລ້ວກໍໄປອັນຫາທາງນ້ອງເຮັງເນາະ. ອັນນີ້ແຫຼະພີ່ນ້ອງເນາະ ສະພາບບ້ານເຮືອນຊານເພິ່ນກໍໄດ້. ສະບາຍດີເດີເນາະ ສະບາຍດີ. ໂດຍ ໂດຍ ເຈົ້າ ເຈົ້າ ເອົາ ຂອບມຸກຂອບໃຈຫຼາຍໆ ເຈົ້າເນາະ. ເນາະ ນັ່ງຄອຍຢູ່ເທິງພີ່ນ້ອງເນາະ. ຈັ່ງຊີ້ແຫຼະພີ່ນ້ອງເນາະ ເພາະວ່າຖ້າວ່າຂຶ້ນມາກໍຢ້ານອັນຮັບນ້ຳໜັກບໍ່ໄຫວພີ່ນ້ອງເນາະ. ໃຫ້ຂຶ້ນມາຜູກຄໍຕໍ່ແຂນຢູ່ເທິງເນາະ ແລະ ໄປ ເຮົາກໍຕິດຕາມຮັບຊົມພາບບັນຍາກາດນຳກັນອີກເລັກນ້ອຍພີ່ນ້ອງເນາະ ຢູ່ທາງອັນບ້ານສະມູນເນາະ. ພາພີ່ພານ້ອງໄປທັກທາຍທາງນ້ອງເຮັງກັບນ້ອງຈັນເພິ່ນກ່ອນພີ່ນ້ອງເນາະ. ພີ່ນ້ອງເນາະ ໂອ້ໂທ້ ມານັ່ງລີ້ຫຍັງເດ້ຢູ່ນີ້ເນາະ. ສະບາຍດີທັງນ້ອງເຮັງ ແລະກໍນ້ອງຈັນເນາະ. ມານັ່ງລີ້ຫຍັງຢູ່ນີ້ຫຍັງລະ? ເອົ້າ ນ້ອງເຮັງບໍ່ໄດ້ມາບໍ່? ບໍ່ໄດ້ມາ. ເອີຍ ອັນນີ້ບໍ່ສະໜັບ. ໂທດພີ່ນ້ອງ ໂທດ ບ່າວບຸນກະແຊວນ້ອງລາວເນາະ. ຈື່ບໍ່ໄດ້ພີ່ນ້ອງເອີຍ ຄືບໍ່ໄປນັ່ງໃນ ຄືບໍ່ໄປນັ່ງນຳມັນນ້ອງຫຼ້ານ້ອຍກັບນ້ອງນ້ຳ? ມື້ນີ້ພັກວຽກເນາະ ມື້ນີ້ເນາະ ພັກສອງມື້ ສອງມື້ ສອງງານດອງແລ້ວເນາະ ທີ່ເພິ່ນທີ່ເຮົາພີ່ນ້ອງເນາະ. ຈັກໜ້ອຍນ້ອງເຮັງກະຊິມີຂ່າວດີໄວໆນີ້ບໍ່ຈັກເນາະ ຢ່າລືມບອກເດີ. ຍັງບໍ່ໄດ້ມີ. ຈັກແລ້ວເນາະ ເວົ້າເນາະ ເວົ້າບໍ່ໄດ້ເດ້ເນາະ. ເປັນສີ່ສາວບ້ານສະກີພີນນ້ອຍພີ່ນ້ອງເນາະ. ໂດຍ ນ້ອງຫຼ້ານ້ອຍ ເອີ ໂອ້ຍ ແມ່ນລະ ເອີ ນ້ອງຫຼ້ານ້ອຍ ໂດຍ ນ້ຳ ເພັງ ໂດຍ ນ້ອງຈັນເພັນ. ພາກັນກິນເຂົ້າກິນນ້ຳແລ້ວບໍ່ນ້ອງຫຼ້າ? ຍັງ. ວະ ຄືບໍ່ເຂົ້າໄປນັ່ງໃນພຸ້ນໄປ ໄປນັ່ງນຳນ້ອງນ້ຳໄປ. ເຊີນ ເຊີນ ໄປ ນ້ອງຈັນ ໄປ ໄປ ຍ່າງ ຍ່າງ ເອີ ເນາະ ຢ້ານນ້ອງຫຼ້ານ້ອຍກັບນ້ອງນ້ຳເພິ່ນເຫງົາແດ່ເນາະ. ໄປພີ່ນ້ອງເນາະ ຊິຊວນທາງນ້ອງເພິ່ນໄປນັ່ງໃນນຳກັນກັບທາງນ້ອງຫຼ້ານ້ອຍ ແລ້ວກະນ້ອງນ້ຳເພິ່ນພີ່ນ້ອງເນາະ. ເອັດ ສຽງກອງສຽງລຳແດ່ເດີພີ່ນ້ອງເນາະ. ຈັກຊິໄດ້ຢູ່ບໍ່ນີ້ກະດຽວເນາະ. ເອົານະ ນ້ອງຫຼ້ານ້ອຍ ເອົາຕັ້ງໃຫ້ ຕັ້ງໃຫ້ ເຈົ້າຈະມານັ່ງນີ້ໄດ້. ເຮົາຍົກວຽກມາໃຫ້ເນາະ ທາງເຮົານີ້ກໍຄືຊິຂໍໂບກມືບາຍບາຍກັນແລ້ວ ເຮົາວຽກເນາະ. ສີ່ສາວ ແລະ ສີ່ສາວບ້ານສະກີພີນເພິ່ນເນາະ. ເນາະ ສີ່ສາວບ້ານສະກີພີນພີ່ນ້ອງເນາະ. ທາງເຮົາກໍໄດ້ເກັບພາບເປັນບາງຊ່ວງບາງຕອນໃຫ້ພີ່ໃຫ້ນ້ອງໄດ້ຮັບໄດ້ຊົມເນາະ ພິທີງານແຕ່ງໃນບ້ານເພິ່ນເນາະ. ເຫຼືອແຕ່ຂັ້ນຕອນຜູກຄໍຕໍ່ແຂນພີ່ນ້ອງເນາະ. ເຮົາກໍຊິລໍຖ້າແຕ່ຜູກຄໍຕໍ່ແຂນທາງເຈົ້າບ່າວ ແລະ ເຈົ້າສາວເພິ່ນພີ່ນ້ອງເນາະ. ສອງຄົນນີ້ມັກເຫື່ອເນາະ ນ້ອງເອງກັບນ້ອງ ເຫື່ອລາວລຶກອີ່ຫຼີເນາະ ຄົນຂີ້ຮ້ອນ ວ່າງ່າຍໆຊະເນາະ. ນ້ອງຫຼ້ານ້ອຍບໍ່ຊົງຊິມີເຫື່ອບັດບໍ່ມີ ເນາະ. ນີ້ສະເປນ້ຳຫອມໂອບນີ້ໄປແລ້ວເນາະ ເຫຼືອແຕ່ທຳມະຊາດບາດນີ້ພີ່ນ້ອງເນາະ. ໂດຍ. ເນາະ ມື້ນີ້ກໍເປັນງານວິວາທາງນ້ອງຂອງອ້າຍກັນເນາະ ນ້ອງຫຼ້ານ້ອຍເນາະ ທາງອ້າຍຂອງນ້ອງຫຼ້ານ້ອຍເນາະ. ທັງສີ່ສາວນີ້ມາລຸ້ນກັນວ່າໃຜຊິໄດ້ ເປັນລາຍຕໍ່ໄປພີ່ນ້ອງເນາະ. ໃຜດີເນາະ ຊິໄດ້ໄປກ່ອນເນາະ ເນາະ ນ້ອງຈັນບໍ່ ຫຼືນ້ອງໜ້ານ້ອຍ? ສຸດທ້າຍ ນ້ອງເຮງບໍ່ ເນາະ. ແມ່ນຫຍັງກໍເກີດຂຶ້ນໄດ້ ໄວປະຫຼວດຈວດຈາດພີ່ນ້ອງເນາະ. ອ້າວເນາະ ທາງອັນເຮົາກໍຊິຂໍຕົວຈົບຄລິບແຕ່ພຽງເທົ່ານີ້ພີ່ນ້ອງເນາະ. ພໍ້ກັນຄລິບໜ້າກັນແລ້ວກັນເນາະ. ເປັນວ່າສະບາຍດີທັງສີ່ສາວກັນແລ້ວກັນເນາະ. ໂດຍ ສະບາຍດີເນາະ. ໃຫ້ນ້ອງໆເພິ່ນພາກັນຫາກິນເຂົ້າກິນນ້ຳເນາະ. ໄປ ທາງເຮົາກໍໄດ້ພີ່ນ້ອງເນາະ. ສຽງກອງສຽງລຳນີ້ເດີພີ່ນ້ອງເນາະ. ຫານ້ຳຫາໃນກິນກ່ອນພີ່ນ້ອງເນາະ. ເຮັດຢູ່ພີ້ກໍວ່າກະລອກ ວ່າກຸ້ງໄກ່ເນາະ. ເວົ້າງ່າຍກໍກະລອກໄຂ່ລູເນາະ. ໄຂ່ລູ ໄຂ່ລູ ໄຂ່ລູ. ເດັກນ້ອຍມັກຂະໜາດພີ່ນ້ອງເນາະ. ອັນນີ້ກໍເປັນນ້ອງສາວຂອງນ້ອງຫຼ້ານ້ອຍເນາະ. ສະບາຍດີນ້ອງຫຼ້າ. ໂອ້ ເຈົ້າກໍຫຼິ້ນໝາກກຸ້ງໄກ່ເປັນເນາະ. ຖືກຢູ່ບໍ່ກີ້ນີ້? ໄກ່ປູດ້ວຍ ໄກ່ກຸ້ງພີ່ນ້ອງເນາະ. ເອົ້າ ສຳລັບຄລິບນີ້ກໍຊິຂໍໂຕລາພີ່ລານ້ອງແຕ່ພຽງສ່ຳນີ້ກໍແລ້ວກັນພີ່ນ້ອງເນາະ. ຖືວ່າໄດ້ເວລາສົມມາພາຄວນແລ້ວເນາະ. ທາງເຮົາກໍເຫຼືອແຕ່ຜູກຄໍຕໍ່ແຂນໃຫ້ນ້ອງເພິ່ນ ແລ້ວກໍເຮົາກໍຊິເດີນທາງໄປທາງອື່ນຕໍ່ເນາະພີ່ນ້ອງເນາະ. ສຳລັບຄລິບນີ້ກໍລາແລ້ວ ເອົາເປັນວ່າສະບາຍດີພີ່ນ້ອງເນາະ.